ມາ ເລື່ອງຂອງມື້ນີ້ຊິມາເລົ່າສູ່ຟັງ ຍັງຕິດພັນກ່ຽວກັບເລື່ອງຂອງຕົວຜີ ແຕ່ວ່າຕົວຜີມື້ນີ້ຊິເປັນຜີແປກໆແດ່ ເພາະວ່າເປັນເລື່ອງຂອງຜີເງືອກ. ຫຼາຍຄົນຂ້ອຍເຊື່ອຢູ່ໃນນີ້ວ່າສະໄໝເປັນເດັກນ້ອຍນະ ຊິເຄີຍໄດ້ຍິນຂ່າວວ່າ ໝູ່ບ້ານນັ້ນເນາະ ນາງນີ້ນາງນັ້ນ ທ້າວນັ້ນທ້າວນີ້ ຫຼືວ່າພີ່ນ້ອງຜູ້ນັ້ນຜູ້ນີ້ນະ ບ້ານນັ້ນບ້ານນີ້ ຈົມນ້ຳຕາຍ. ຄັນບໍ່ແມ່ນເງືອກກິນ ກໍແມ່ນພະຍານາກເອົາ ແມ່ນບໍ່? ຂ້ອຍກໍແມ່ນຜູ້ໜຶ່ງທີ່ແບບວ່າໄດ້ເຫັນໄດ້ຮູ້ຄົນໃກ້ໂຕຫັ້ນນະ ຖືກຈົມນ້ຳຕາຍ ຄົນໄທບ້ານດຽວກັນ ແລ້ວເຮົາກໍຫາລືກັນ ເຮົາກໍໄດ້ຍິນຜູ້ໃຫຍ່ສົນທະນາກັນ ໂອ້ ລາວຖືກພະຍານາກມາເອົາຄືນໄປ ລາວຖືກເງືອກກິນບໍ ຜູ້ນັ້ນຜູ້ນີ້ບໍ ຫຼືວ່າຈົມນ້ຳຕາຍຍ້ອນຜີເຈົ້າຖິ່ນເຈົ້າດ່ານເຈົ້າຈອມ ຍ້ອນເພິ່ນເອົາໄປເຝົ້າປາກນ້ຳໃຫ້ບໍ ຫຍັງ ກໍປະມານນີ້ເນາະ. ບໍ່ເຊື່ອແຕ່ວ່າກໍຢ່າລົບຫຼູ່ເນາະ. ແລ້ວບັດນີ້ເລື່ອງທີ່ຂ້ອຍຊິມາເລົ່ານີ້ເປັນເລື່ອງຂອງພໍ່ຮັກ. ຕອນນັ້ນຂ້ອຍຮຽນຢູ່ທະນາຄານ ເພິ່ນກະເລົ່າໃຫ້ຟັງ ຍ້ອນກັບຄືນໄປຕອນສະໄໝເພິ່ນເປັນເດັກນ້ອຍ. ຄອບຄົວຂອງຄົນສ່ວນຫຼາຍທີ່ວ່າຢູ່ແຄມນ້ຳຂອງນະ ເຂົາເຈົ້າຈະມີດິນສວນ ດິນຫາດເນາະ ເປັນຂອງຕົວເອງ ແລະ ແຕ່ລະຄອບຄົວເຂົາເຈົ້າຈະມັກໄປປູກພວກມັນດ້າງ ມັນເຜົາ ພວກສາລີໃນຖົ່ວດິນ ອີ່ຫຍັງປະເພດຊີ້ນະ ແລ້ວກະຜັກໝີ່ຊີຊອມ ເພາະວ່າຕັກເອົານ້ຳຂອງຂຶ້ນມາຫົດ ມັນຈະສະດວກເດເນາະ ມັນຈະບໍ່ໄດ້ຂຸດນ້ຳຍາກຫັ້ນນະ ບໍ່ໄດ້ເຮັດນ້ຳສ້າງຍາກ. ຂ້ອຍກໍແມ່ນຜູ້ໜຶ່ງທີ່ວ່າສະໄໝແຕ່ກີ້ກໍເຄີຍໄດ້ໄປຊ່ວຍພີ່ນ້ອງຕັກນ້ຳຂອງມາຫົດພວກຜັກທີ່ມີຫຍັງຊຸມນີ້ຄືກັນ. ແລ້ວບັດນີ້ເລື່ອງມັນເກີດຈາກທີ່ວ່າ ພໍ່ແມ່ເວລາໄປຮົ້ວໄປສວນແມ່ນບໍ່ ກໍຊິເອົາລູກເອົາຫຼານຂອງຕົວເອງໄປນຳ ແລ້ວເຂົາເຈົ້າຈະກາຍເປັນວັດຖະຈັກຄວາມລຶ້ງເຄີຍນະ ເປັນວິຖີນະ ເພິ່ນເອີ້ນນະ ວິຖີການດຳລົງຊີວິດ ເອົາລູກເອົາຫຼານໄປນຳ ພໍ່ແມ່ກໍບໍ່ໄດ້ຫ່ວງໃດ ກໍເຮັດຮົ້ວເຮັດສວນຂອງຕົວເອງໄປຢູ່ເທິງພີ້ແຫຼະ ລູກເຕົ້າລູກຫຼານກໍເດັກເລັກເດັກນ້ອຍ ກໍພາ ອາກາດຮ້ອນກໍລົງໄປໂຕນນ້ຳຂອງຫຼິ້ນຊັ້ນຕົວະແມ່ນບໍ່ ບາງເທື່ອກໍພຸ້ນແຫຼະ ໂດດງ່າຕົ້ນຊຳຊາບໍ ງ່າບັກຝາງ ຈ້ວມຈ້າມ ຈ້ວມຈ້າມ ຈ້ວມຈ້າມລົງໄປ. ລາວກັບໝູ່ລາວຫົກຄົນກໍເປັນຄືກັນກັບທີມເດັກນ້ອຍອື່ນໆ ພາກັນໄປ ໝູ່ສອງສາມຄົນກໍປ່ຽນຜຽນກັນຂຶ້ນໂດດຕາມ ໂດດຕາມລົງມານ້ຳຂອງ ຫຼິ້ນໄປຫຼິ້ນມາ ລອງບັງເອີນ ບາດນີ້ລາວວ່າ ລົມອັນນັ້ນຈັກພັດຫົວກຸດຫົວຂາດມາແຕ່ທາງໃດ ເປັນຄື້ນເປັນຟອງ ແຕ່ວ່າບໍ່ໄດ້ກະຈາຍເປັນວົງກວ້າງ ເປັນວົງລັດສະໝີແຄບໆ ຢູ່ບໍລິເວນທີ່ລາວກັບໝູ່ລາວຫຼິ້ນແຫຼະ ເຮັດໃຫ້ຄື້ນນ້ຳມັນເກີດຄື້ນເກີດຟອງ ຄື້ນສູງອີກເດ້. ບາດນີ້ກໍໝູ່ສອງຄົນຫັ້ນລະຍັງຢູ່ເທິງຕົ້ນໄມ້ ແຕ່ວ່າອີກສີ່ຄົນນີ້ຢູ່ລຸ່ມພາກັນລອຍນ້ຳຫຼິ້ນ ເຫັນເປັນຄື້ນເປັນຟອງມານັ້ນ ຍັງບໍ່ດົນ ບາດນີ້ກໍພີ່ນ້ອງ ລົມອັນນັ້ນມັນພັດນ້ຳ ມັນໝູນນ້ຳ ເຮັດໃຫ້ກາຍເປັນ ເພິ່ນເອີ້ນວ່າ ມັນເປັນກຽວນະ ເພິ່ນເອີ້ນພັນຄໍໄກ່ເນາະ ໝູນໄປໝູນມາກາຍເປັນກຽວພັນຄໍໄກ່ ແລ້ວດູດເອົາເດັກນ້ອຍນະ ສອງຄົນຫັ້ນນະ ລົງໄປຢູ່ໃນຫັ້ນ. ມັນບໍ່ໄດ້ໄປໝູນຢູ່ຈຸດອື່ນ ແຕ່ວ່າມັນໝູນຢູ່ຈຸດບ່ອນທີ່ເຂົາເຈົ້າຫຼິ້ນນ້ຳຢູ່ຫັ້ນເລີຍ. ບາດນີ້ລາວກໍເຫັນເປັນແນວນັ້ນ ລາວວ່າທຳອິດເບື້ອງຕົ້ນຄິດວ່າຕົວເອງຕາຝາດບໍວ່າຊັ້ນ ຫຼິ້ນນ້ຳບຸລຸບຸລຸ